ຄະນະໂຄສະນາອົບຮົມສູນກາງພັກໄດ້ມີການຈັດກອງປະຊຸມສຳມະນາຮ່ວມກັນໃນການສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່. ກອງປະຊຸມໄດ້ມີຂຶ້ນໃນວັນທີ 3 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ອ່ານສານອວຍພອນຈາກຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ເຖິງຄະນະກຳມະການສູນກາງພັກຄອມມູນິດຈີນ ໃນໂອກາດວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ, ໂດຍມີເນື້ອໃນບາງຕອນວ່າ ພັກ, ລັດຖະບານ ແລະ ປະຊາຊົນລາວ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ຕໍ່ບັນດາຜົນສຳເລັດອັນໃຫຍ່ຫຼວງທີ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 101 ປີທີ່ຜ່ານມາ ແລະ ປະຊາຊົນຈີນອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະ 105 ປີຜ່ານມາ. ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງຈະສາມາດບັນລຸໝາກຜົນອັນໃຫຍ່ຫຼວງໃນການຟື້ນຟູຄວາມສີວິໄລຂອງຊາດຈີນ, ບັນລຸເປົ້າໝາຍ 100 ປີເຫດການທີ 2, ນຳເອົາປະເທດຊາດກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ ຕາມສີສັນພິເສດຂອງຈີນຢ່າງແນ່ນອນ. ພັກ, ລັດ ແລະ ປະຊາຊົນລາວຢືນຢັນຢ່າງໜັກແໜ້ນວ່າ ຈະເຮັດສຸດຄວາມສາມາດຂອງຕົນຮ່ວມກັບພັກ, ລັດ ແລະ ປະຊາຊົນຈີນອ້າຍນ້ອງ ເພື່ອປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນອັນເປັນມູນເຊື້ອທີ່ດີງາມ ລະຫວ່າງສອງປະເທດລາວ-ຈີນ ໃຫ້ສືບຕໍ່ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ສ່ວນສະຫາຍ ນາງ ຟາງ ຫົງ ກໍໄດ້ກ່າວເຖິງຜົນສຳເລັດຂອງພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ທີ່ໄດ້ຈັດຂຶ້ນຫວ່າງບໍ່ດົນມານີ້, ໂດຍສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ກ່າວສຸນທອນພົດອັນສຳຄັນ, ເຊິ່ງໄດ້ທົບທວນຄືນຂະບວນການຕໍ່ສູ້ອັນສະຫງ່າລາສີຕະຫຼອດ 105 ປີຂອງພັກຢ່າງຮອບດ້ານ, ສະຫຼຸບຢ່າງເລິກເຊິ່ງກ່ຽວກັບຄຸນລັກສະນະອັນດີເລີດ ແລະ ລະຫັດລັບແຫ່ງຄວາມສຳເລັດ ທີ່ເຮັດໃຫ້ພັກຄອມມູນິດຈີນສາມາດຂະຫຍາຍຕົວ ແລະ ສ້າງຜົນງານອັນສະຫງ່າງາມຢ່າງບໍ່ຢຸດຢັ້ງ, ພ້ອມທັງໄດ້ວາງທິດທາງແຜນຍຸດທະສາດອັນສຳຄັນ ໃນການຍຶດໝັ້ນການນຳພາຮອບດ້ານຂອງພັກໃນຍຸກສະໄໝໃໝ່ ແລະ ເສັ້ນທາງກ້າວເດີນໃໝ່, ການຊຸກຍູ້ຄວາມທັນສະໄໝແບບຈີນ ແລະ ການຍຶດໝັ້ນບໍລິຫານພັກຢ່າງເຂັ້ມງວດຮອບດ້ານຢ່າງບໍ່ຫວັ່ນໄຫວ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ ການຈັດພິທີໃນຄັ້ງນີ້ເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ພ້ອມທັງຕີລາຄາສູງຕໍ່ຄຳເຫັນຂອງສະຫາຍທູດ ຟາງ ຫົງ ທີ່ໄດ້ກ່າວເຖິງຜົນງານ ແລະ ວິລະກຳອັນລ້ຳເລີດຂອງພັກຄອມມູນິດຈີນ ໃນການນຳພາຊີ້ນຳປະຊາຊົນຈີນອ້າຍນ້ອງເຮັດສຳເລັດພາລະກິດຂອງພັກ, ຂອງຊາດ, ກໍຄືການເຮັດສຳເລັດເປົ້າໝາຍສູ້ຊົນ 100 ປີເຫດການທຳອິດ ແລະ ເປັນພື້ນຖານອັນໜັກແໜ້ນໃຫ້ແກ່ການຫັນເປັນທັນສະໄໝ ຕາມແນວຄິດສີຈິ້ນຜິງ ວ່າດ້ວຍການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ ກໍຄືການຕໍ່ສູ້ເພື່ອບັນລຸເປົ້າໝາຍ 100 ປີເຫດການທີ 2 ແລະ ຄວາມມຸ່ງໝັ້ນໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງຊົນຊາດຈີນ.